ເຮົາມາເວົ້າວ່າເປັນຫຍັງຣັດເຊຍຈັ່ງເປັນແບບນີ້? ຄວາມທະເຍີທະຍານຂອງນາຍປູຕິນນີ້ນະ ຮ່ວມມືກັນກັບສີຈິ້ນຜິງ, ຮ່ວມມືກັນເກົາຫຼີເໜືອ, ຮ່ວມມືກັນກັບອີຣານ ເຮັດສົງຄາມໃສ່ໂລກເສລີ. ໃນຕອນນີ້ ຜູ້ໃກ້ຈະຕາຍແລ້ວກໍຄືອີຣານ, ຜູ້ທີສອງກໍຄືກັນກັບຣັດເຊຍ, ແລ້ວອີກສອງປະເທດ ຈີນກັບອັນນັ້ນນະ ເກົາຫຼີເໜືອນີ້ next. ໃນຕອນນີ້ຄິວບາກໍຈະໄປແລ້ວ, ຄິວບາຈະໄປແລ້ວເດີພີ່ນ້ອງເດີ. ບໍ່ດົນດອກ ຄິວບານີ້ຈະໄປແລ້ວ. ຈະເປັນປະຊາທິປະໄຕ ຫຼືຈະເປັນຫຍັງກໍບໍ່ຮູ້ແຫຼະ, ແຕ່ຄິວບາຈະຢູ່ບໍ່ໄດ້ ເພາະອາເມລິກາລ້ອມເບິດແລ້ວ, ປິດລ້ອມທຸກດ້ານ, ກົດດັນທັງການທະຫານ ແລະບາດນີ້ ກົດດັນທັງເສດຖະກິດ ແລະການທະຫານໄປພ້ອມກັນ, ການເມືອງໄປພ້ອມກັນ, ການຕ່າງປະເທດໄປພ້ອມກັນ, ກົດດັນເບິດທຸກດ້ານ. ຄິວບາຕ້ອງເຈລະຈາຫາທາງອອກ, ຖ້າບໍ່ຊັ້ນຕາຍ, ໄຟຟ້າມືດດັບບໍ່ແຫ້ງແລ້ວ, ອາຫານການກິນກໍອຶດ. ນີ້ແລ້ວພີ່ນ້ອງ, ສຳລັບຢູເຄຣນໃນຕອນນີ້ ມັນດີຢູ່ບ່ອນໃດ? ມັນດີຢູ່ບ່ອນວ່າ ໃນຢູໂຣບໃຜແຂງກວ່າໝູ່ໃນຢູໂຣບ? ເບິດປະເທດຢູໂຣບຫັ້ນນະ ປະເທດໃດແຂງກວ່າໝູ່? ເຢຍລະມັນ. ເຢຍລະມັນນີ້ ເມີສ ປະກາດໂລດ, ປະກາດຖືທ້າຍຢູເຄຣນ, ເຂົ້າຂ້າງຢູເຄຣນ, ສະໜັບສະໜູນຢູເຄຣນ. ເມີສ ແຕ່ກ່ອນບໍ່ກ້າເວົ້າ, ແຕ່ໃນຕອນນີ້ຖິ້ມໄພ້ 100% ເລີຍ. ເກເລີຍບາດນີ້, ເກເລີຍ, ເກສາມແອັດເລີຍບາດນີ້, ກິນໄປເລີຍ. ເຢຍລະມັນສະໜັບສະໜູນຢູເຄຣນເຕັມຮ້ອຍ, ທາງການທະຫານ, ທາງປະຊາຊົນ, ທາງເສດຖະກິດ, ທ້າທາຍຣັດເຊຍຢ່າງແນ່ນອນ. ຄັນຣັດເຊຍຊິຕີຢູເຄຣນ ກໍຄືກັບຕີເຢຍລະມັນ, ຄືຕີຢູໂຣບ, ຄືຕີນາໂຕ. ປູຕິນຫາທາງອອກບໍ່ໄດ້, ກໍເລີຍກ່າວຫາວ່ານາໂຕລຸກລານ ເພື່ອຊິປຸກປັ່ນປະຊາຊົນໃຫ້ມາລຸກຂຶ້ນຕໍ່ສູ້ກັບນາໂຕ. ແຕ່ມັນ too late ແລ້ວ my friend, ຊ້າໄປແລ້ວ. ປະຊາຊົນຣັດເຊຍນັ້ນມີແຕ່ຊິປະນາມປູຕິນເທົ່ານັ້ນ, ສາເຫດຍ້ອນເຈົ້າເຮັດສົງຄາມທີ່ບໍ່ຄວນເຮັດ. ແຕ່ກ່ອນຢູ່ດີກິນດີ, ຕອນນີ້ບໍ່ມີກິນ, ອຶດກິນອຶດຢາກ. ປະຊາຊົນຢູ່ໃນໄຄຣເມຍນັ້ນມີ 5 ລ້ານຄົນ, ແຕ່ກ່ອນມີ 2 ລ້ານ, ແຕ່ມັນຂົນມາ 3 ລ້ານ. ຊິຕັ້ງໃຈເອົາມາຢູ່ເປັນເມືອງເປັນແຄວ້ນ, ແຕ່ຕອນນີ້ແຕກກັບແລ້ວ, ຕັດສິນໃຈຜິດແລ້ວ, ມາຢູ່ຢູເຄຣນ, ມາຢູ່ໄຄຣເມຍນີ້ນະ. ຕອນນີ້ປົບກັບຍ່າງໄປກໍມີ, ຂີ່ລົດໄປກໍມີ, ຊຸກລົດໄປກໍມີ, ເພາະນ້ຳມັນເບິດ. ຊິຂ້າມຂົວເຄິກກັບຄືນ, ຂ້າມຂົວເຄິກນັ້ນແຫຼະ, ຊິກັບຄືນໄປຣັດເຊຍແຜ່ນດິນໃຫຍ່. ແຕ່ວ່າໃນຕອນນີ້ ໄຟຟ້າກໍບໍ່ມີ, ອາຫານກໍບໍ່ມີ, ມືດຕຶບ. ອາຫານເກັບໄວ້ບໍ່ດົນມັນເນົ່າ, ຊື້ຊີ້ນມາໄວ້ກໍເນົ່າເບິດ ເພາະບໍ່ມີຕູ້ເຢັນ. ໄຟຟ້າກໍບໍ່ມີຊິເຮັດຢູ່ເຮັດກິນ, ຟືນຊິດັງກໍບໍ່ມີ, ນ້ຳຊິກິນກໍບໍ່ມີ. ຕາຍຄັກໆ ທະຫານຣັດເຊຍ 600,000 ຄົນ ອຶດເຂົ້າຢາກປາໃນຕອນນີ້. ອາຫານການກິນບໍ່ມີ ເພາະວ່າລົດໄປສົ່ງບໍ່ໄດ້. ສາຍທາງມໍລະນະແຖວນັ້ນ ເປັນແນວໃດ? ພວກນິຍົມຣັດເຊຍເປັນແນວໃດຕອນນີ້ນະ? ຮູ້ສຶກແລ້ວບໍ່ ພວກນິຍົມຣັດເຊຍນັ້ນ? ພວກທ່ານຄິດຈັ່ງໃດ ພວກນິຍົມຣັດເຊຍນັ້ນນະ? ເຫັນຄັກແລ້ວບໍ່ບາດນີ້ນະ? ກຳຕາມສະໜອງ, ມີບາບມີເວນມີກຳເດີພີ່ນ້ອງ. ມີບາບມີເວນມີກຳ ທີ່ວ່າເຈົ້າໄປລຸກລານບ້ານເພິ່ນ, ເຈົ້າໄປທຳລາຍເພິ່ນ. ໄຟໄໝ້ຣັດເຊຍເປັນແຖວນີ້ແຫຼະ, ໄຟດັບໃນຣັດເຊຍ ເພາະຢູເຄຣນເອົາໂດຣນຖະຫຼົ່ມໂຮງກັ່ນນ້ຳມັນທີ່ຊ່ອນໄວ້, ຖືກແຫຼ່ງໄຟຟ້າໄໝ້ວອດວາຍເບິດ. ມືດດັບມອດ. ປູຕິນລະສ່ຳລະສາຍ, ປະຊາຊົນອອກມາດ່າ, ປະຊາຊົນອອກມາປະນາມ. ເປັນແນວໃດ? ຕອນນີ້ບໍ່ມີອີ່ຫຍັງເສລີແລ້ວ ເພາະ USA ກໍສ້າງເສຍຫາຍຫຼາຍທີ່ຈະຄາດຄິດ, ຣັດເຊຍກໍສ້າງພາບໃຫ້ຄົນເປັນຄົນດີ. ໂຊວຽດຢູນຽນ ບໍ່ມີແລ້ວ, ໂຊວຽດຢູນຽນເຈົ້າຫັ້ນນະ ມັນຕາຍໄປແລ້ວເດີ. ມັນຊິຕາຍໄປຮອດຣັດເຊຍໃນຕອນນີ້ເດີ. USA ກໍສ້າງຄວາມເສຍຫາຍຫຼາຍທີ່ຈະຄາດຄິດ, ຣັດເຊຍກໍສ້າງພາບໃຫ້ຄົນເປັນຄົນດີ. ເຈົ້າກໍບໍ່ຮູ້ຈັກແຫຼະເນາະ, ເຂົາເສລີຊິຕາຍ ເມືອງເສລີນັ້ນ, ແຕ່ເຈົ້າກໍເບິ່ງມາແຕ່ປະເທດລາວ ກໍເບິ່ງແບບນັ້ນແຫຼະເຈົ້າ. ກໍຍັງໄກເດີ ຫຼານນັ້ນ ໂຊວຽດຢູນຽນເດີ. ປ່ຽນຊະເດີວ່າໂຊວຽດຢູນຽນຫັ້ນເດີ. ປ່ຽນອອກຊະ. ບໍ່ມີດອກ. ຢ່າຊິຫູໜວກຕາບອດຫຼານ, ຕື່ນຊະ. ມື່ນຫູມື່ນຕາຊະ. ຢ່າຟັງຄຳໂຄສະນາບັກທອງລຸນ, ຢ່າຟັງຄຳໂຄສະນາບັກສອນໄຊ, ຢ່າຟັງຄວາມໂຄສະນາບັກອັງຕົ້ນລາວຫັ້ນນະ. ເຊົາ. ພວກຜີບ້າຣັດເຊຍນະ ເຊົາຊະ. ເຊົາຟັງຄວາມເຂົາຊະ. ພວກເຈົ້າທຸກຍາກປາກໝອງ, ເຂົາຂາຍຊັບສິນດິນດອນຕອນຫຍ້າ, ເຂົາຄ້າປະຊາຊົນ, ເຂົາຄ້າປະເວນີ, ເຂົາຂາຍລູກຂາຍຫຼານໃຫ້ເປັນແມ່ຈ້າງນາງເລງ, ເຂົາເອົາສະແກມເມີເຂົ້າມາ, ເອົາຈີນເຂົ້າມາຢຽບຫົວຄົນລາວ. ພວກເຈົ້າຍັງເມົາຕັ້ງແຕ່ຟັງຄວາມໂຄສະນາຊວນເຊື່ອ. ຂ້ອຍລະງຶດງຶດ. ພວກຂ້ອຍຢູ່ໃນໂລກເສລີນີ້ນະ, ຢູ່ໃນອາເມລິກາ, ການາດາ, ຢູ່ໃນຝຣັ່ງເສດ, ໃນທົ່ວໂລກນີ້ນະ, ເຂົາເຫັນເບິດທຸກແນວເດີ ໂຊວຽດຢູນຽນ. ມີແຕ່ເຈົ້າຍັງຕາຖົ່ວຢູ່, ແວ່ນຕາມືດເອົາອອກຊະ, ມັນມືດໂພດ, ບໍ່ເຫັນຮຸ່ງ. ເອົາອອກຫຼານ ໄວໆ, ເອົາອອກໄວໆ. ຟັງທາງນີ້, ມາຟັງທາງນີ້. ຢ່າສູ່ຫູໜວກຕາບອດ. ເກີດເປັນຄົນນະ ມັນຮູ້ຈັກແດ່, ຂີ້ຫູກະແກະແດ່, ຂີ້ຕາກະແກະແດ່. ຢ່າສູ່ມືດມົນອົນຕະການຫຼາຍ. ໂອ້ຍເນາະ. ຄັນຊິວ່າເປັນຄອມມິວນິດນີ້, ຂ້ອຍກະຢູ່ຕັ້ງແຕ່ 75 ຫາ 1980, ຂ້ອຍເຫັນທາດແທ້ຄອມມິວນິດມັນບໍ່ມີຄວາມຮູ້ຈັກເກເລີຍ ພີ່ນ້ອງເອີຍ. ພວກມາແຕ່ປ່າ, ພວກມາແຕ່ພູ, ພວກມາແຕ່ຖ້ຳ, ມາຕົວະຄົນຢູ່ໃນເມືອງກະເຊື່ອ. ອັນພວກເຈົ້າລ່ຳລວຍຄູ່ມື້ນີ້ ເຂົາປ່ອຍ ເພາະເຂົາຄຸມບໍ່ໄດ້. 1978 79 ຫັ້ນນະ, ໃຊ້ເງິນບາດກະຈັບ, ໃຊ້ເງິນໂດລາກະຈັບ, ຕິດຄຸກກັນເປັນແຖວ ໄປດອນທ້າວດອນນາງ, ຕິດຄຸກໄປຕາຍຢູ່ບ້ານນາບໍ່, ຕິດຄຸກໄປຕາຍຢູ່ຊຳເໜືອຊຽງຂວາງ, ຫຼວງຫຼາຍໄປມາກຄົນລາວນີ້ນະ. ມັນຂ້າຄົນລາວດ້ວຍກັນ, ສັນຕິພາບແລ້ວມັນຂ້າ. ເຈົ້າກະມື່ນຫູມື່ນຕາເບິ່ງແດ່, ຫາກຄື ໂອ້ຍ ຕິບໍ່ໄດ້ດອກ, ຫາກະເກີດ, ຫາກະເກີດ. ເກີດບໍ່ພ້ອມຄົນນາແຂງຊ້ຳ, ເລີຍບໍ່ເຫັນ. ຄັນມັນບໍ່ເຫັນກະແປວ່າບໍ່ຮູ້ຈັກ, ບໍ່ມີຂໍ້ມູນ, ໄດ້ແຕ່ເບິ່ງ, ໄດ້ແຕ່ຟັງຂອງເຂົາຕົວະນັ້ນແຫຼະ, ບໍ່ມີຫຍັງດອກ. ຫຼານເອີຍ ປ່ຽນໃຈຊະ. ປ່ຽນໃຈຊະ ມາຟັງທາງນີ້, ໃຫ້ມາຟັງທຸກມື້ທຸກວັນເດີ ຈັ່ງຊິໄດ້ເຂົ້າໃຈເດີ. ເຈົ້າວ່າອາເມລິກາໄປໂກເຊເດເດກາບ່ອນນັ້ນບ່ອນນີ້ຫັ້ນນະ. ອາເມລິກາເຂົາເຮັດຢູ່ໃນອີຣານ ເຈົ້າກໍວ່າບໍ່ດີ, ແຕ່ເຈົ້າບໍ່ເຫັນວ່າອີຣານຂ້າປະຊາຊົນຕົວເອງ 40,000 ຄົນນະ. ແລ້ວຂ້າມາ 70 ປີແລ້ວນະ ມັນຕາຍຫຼາຍປານໃດ ເຈົ້າບໍ່ເຫັນ, ເຈົ້າບໍ່ເຫັນ. ເຈົ້າໄດ້ຍິນແຕ່ຕອນນີ້, ຕອນເຂົາແຕ່ງເລື່ອງຂຶ້ນມານີ້, ເຈົ້າໄດ້ຍິນແຕ່ຕອນປາຍລະຄອນຫັ້ນນະ, ຕອນຕົ້ນເຈົ້າບໍ່ໄດ້ຍິນ. ສະບາຍດີເມກລອຍ, ສະບາຍດີບີບູນ, ສະບາຍດີວິລະຊົນ. ນັ້ນແຫຼະ. ຄັນເຈົ້າບໍ່ເຫັນ ເຈົ້າກໍບໍ່ເຂົ້າໃຈເນາະ, ເຈົ້າກໍວ່າອາເມລິກາເປັນຈັ່ງຊັ້ນ, ເຈົ້າກໍວ່າອາເມລິກາເປັນຊີ້. ແລະຄົນລາວໃນອາເມລິການີ້ ຖາມເບິ່ງ ເຂົາມານີ້ເຂົາຢາກເມືອບໍ່? ຕີນຖີບເມືອກໍເມືອ, ຍັງບໍ່ຢາກເມືອ, ຍັງຢາກຢູ່ອາເມລິກາ. ຮະ? ຄົນລາວມາຢູ່ອາເມລິການີ້ ຕີນຖີບເມືອກໍບໍ່ຢາກເມືອນະ ດຽວນີ້ນະ. ຂຶ້ນຍົນພໍຮ້ອງພໍໄຫ້ ເຂົາໄລ່ເມືອນະ. Prochaine fois, le Canada sera un pays continental. ຕໍ່ໄປຈະແມ່ນປະເທດການາດາ ຈະເປັນປະເທດແຜ່ນດິນໃຫຍ່. ໂອ້ ມັນເປັນແຜ່ນດິນໃຫຍ່ຢູ່ແລ້ວ ການາດານະ. ຂີ່ຍົນ 8 ຊົ່ວໂມງຍັງບໍ່ວິດນະ, ຈັກໃຫຍ່ບໍ່ໃຫຍ່ແຫຼະ. 10 ຊົ່ວໂມງຍັງບໍ່ວິດແຜ່ນດິນການາດານະ. ລຸງຂີ່ແຕ່ນີ້ໄປຫາທ້າຍປະເທດນະ, ຂີ່ກາງປະເທດເດ້, ຢູ່ນີ້ກາງປະເທດເດ້ ການາດາ ເກເບັກນີ້ນະ. ຂີ່ໄປຮອດວັນໂຄເວີຫັ້ນນະ 8 ຊົ່ວໂມງ 6 ຊົ່ວໂມງ 7 ຊົ່ວໂມງ, ຂີ່ຍົນໂບອິງເດ້. ແລ້ວໄປຮອດນູໂວບັນສວິກພຸ້ນອີກບາດນີ້ ມັນໃຫຍ່ຂະໜາດໃດ ປະເທດການາດາ ມັນໃຫຍ່ມະຫາສານ ແຜ່ນດິນອັນກວ້າງໃຫຍ່ໄພສານ. ເຈົ້າກໍມາເບິ່ງວັດລາວການາດານີ້ ຄວາມກວ້າງ ຄວາມຍາວ 1 ກິໂລແມັດ ວັດການາດາເດີ ວັດມົງເຣອານເດີ ມາເບິ່ງເດີ. ຄົນລາວເຈົ້າວ່າບໍ່ມີດິນມີດອນນັ້ນນະ. ສະຕາລິນຂ້າປະຊາຊົນຕົວເອງ 20 ລ້ານຫັ້ນແຫຼະ ໃຫ້ຄິດເອົາ. ລະຄົນຣັດເຊຍກໍປິດຫູບັງຕາຢູ່ຫັ້ນແຫຼະ ຜູ້ເຫັນຮຸ່ງກໍເຫັນຮຸ່ງ ຜູ້ຢູ່ໃນເມືອງ ຜູ້ມີຄວາມຮູ້ກໍເຫັນຮຸ່ງ ຜູ້ບໍ່ມີຄວາມຮູ້ກໍໂງ່ ຄືພວກລາວແດງຄູ່ມື້ນີ້ແຫຼະ ໂງ່ແຫຼະ. ເດັກລາວຄູ່ມື້ນີ້ຫຍັງໂງ່ ເຂົາໃຫ້ຕີກັນກໍຕີ ເຂົາໃຫ້ຂ້າກັນກໍຂ້າ ເຂົາໃຫ້ຊັງກັນກໍຊັງ. ອວດເກັ່ງກໍໄລ່ຕີກັນ ໃນໂຮງຮຽນກໍໄລ່ຕີກັນ ປ່າເຖື່ອນ ປານງົວປານຄວາຍ ຄົນລາວຄູ່ມື້ນີ້ ຂໍໂທດເດີລູກຫຼານເດີ. ເຂົາເວົ້າຫຍັງກໍຟັງໄປ ເພາະວ່າບໍ່ມີຄວາມຮູ້. ຕັ້ງແຕ່ກ່ອນຈົບປະຖົມ ປາກພາສາຝຣັ່ງເສດໄດ້. ລຸງຢູ່ເມືອງລາວຈົບແຕ່ກາຕຽມ ມັດທະຍົມ 3 ລຸງນະ ຈົບມັດທະຍົມ 3 ຢູ່ເມືອງລາວ. ມັດທະຍົມ 4 ເທົ່ານັ້ນແຫຼະ ຢູ່ເມືອງລາວນະ ເບິດເທົ່ານັ້ນ. ເພາະວ່າ 4 ປີເດ້ເນາະ ມັດທະຍົມ 4 ເນາະ ເຫັນບໍ່ລະ? ແລ້ວມາຮຽນຕໍ່ຢູ່ນີ້ 1 ປີ ກໍຈົບເຊີໂກແດ 5 ຈົບໄຮສະຄູລຢູ່ນີ້ ລຸງຫັ້ນເດ້ ກໍຍັງມີຄວາມຮູ້ສ່ຳນີ້. ຄວາມຮູ້ຍ້ອນຫຍັງ? ເພາະສ່ຳເຮົາເຂົ້າມະຫາໄລ ເຮົາມາປະເທດເຂົານະ ມາຢູ່ນີ້ 20-30 ປີ ລຸງບໍ່ໄດ້ຢູ່ລ້າ. AI ກໍເຮັດເປັນ ເທັກໂນໂລຢີກໍເຮັດເປັນ ເກັ່ງກວ່າຮອດຄົນຈົບມະຫາໄລຢູ່ເມືອງລາວພຸ້ນນະແໝ. ບໍ່ແມ່ນຍ້ອງໂຕເອງໃດ ອາຍຸ 70 ກວ່າປີນີ້ ລຸງຍັງເຮັດເປັນເບິດໃດ. ຖາມແໝ ຮຽນ AI ນີ້ 3 ເດືອນລຸງເຮັດເປັນ ເຫັນບໍ່? ແຕ່ງເພງກໍເປັນ ເຮັດອີ່ຫຍັງກໍເປັນ ເຫັນບໍ່? ສິ່ງທີ່ເຂົາເຮັດບໍ່ໄດ້ ລຸງເຮັດໄດ້. ຖາມວ່າບັກທອງລຸນເຮັດໄດ້ບໍ່? ມີທາງ ບໍ່ມີທາງ. ບັກສອນໄຊເຮັດໄດ້ບໍ່? ບໍ່ມີທາງ. ເຫັນບໍ່? ໃຊ້ເທັກໂນໂລຢີເປັນ ໃຊ້ AI ເປັນ ໃຫ້ຄິດເອົາ. ຄວາມຮູ້ສ່ຳນີ້ໄດ໋ນີ້ໄດ໋ ຈົບມັດທະຍົມຕອນປາຍຊື່ໆໄດ໋ລຸງນີ້ນະ. ຄັນຊິໄປເຂົ້າມະຫາໄລ ລູກເພິ່ນຍັງນ້ອຍຢູ່ ຕອນອົບພະຍົບມາໃໝ່ ເຮົາກໍເລີຍຮຽນທາງນີ້ ຮຽນທາງນອກ ຮຽນດ້ວຍໂຕເອງ ເຂົາຮ້ອງວ່າຮຽນດ້ວຍໂຕເອງ ກໍໄດ້ຄືກັນ. ຮຽນຟັງຂ່າວ ຮຽນຟັງຂ່າວ ຮຽນຟັງພາສາຝຣັ່ງເສດ ອັງກິດ ຟັງໄດ້ເບິດ ອ່ານຂ່າວ ຟັງຂ່າວໄດ້ເບິດ ເຂົ້າໃຈທັງສອງພາສາ. ແຕ່ວ່າພາສາອັງກິດລຸງເວົ້າບໍ່ຄັກບໍ່ຄ່ອງ ເພາະມັນຫຼາຍພາສາໂພດ ປົນໆຢູ່ໃນຫົວ ຈັກພາສາແກວ ຈັກພາສາຂະເໝນ ຈັກພາສາລາວ ຈັກພາສາອີ່ສັງແຫຼະ. ນ້ອຍກໍຢີ່ ຫຼາຍກໍຢີ່ ນ້ອຍດີ ນ້ອຍຢີ່ ນ້ອຍກໍຢີ່ກໍເດືອກເຮັດແຫຼະ ໃຫ້ຄິດເອົາພວກເຈົ້າ. ດັ່ງນັ້ນພີ່ນ້ອງ ພວກເຈົ້າຊິໃຫ້ເຂົາຕົ້ມເຂົາຕົວະໄປເຮັດຫຍັງ? ພວກເຈົ້າຊິໃຫ້ເຂົາຫຼອກໄປຫຍັງ? ປະເທດລາວເປັນປະເທດອຸດົມສົມບູນ. ຄັນຊິທຽບປະເທດລາວນີ້ນະ ສົມຄວນຈະຮັ່ງມີສ່ຳກາຕາ ສົມປະເທດອັນຊາອຸດີອາຣາເບຍພຸ້ນ. ຄຳກໍມີ ປ່າໄມ້ກໍມີ ນ້ຳກໍມີ. ຊາອຸດີອາຣາເບຍນ້ຳກໍບໍ່ມີ ນ້ຳກິນນ້ຳອາບບໍ່ມີເດ້. ຕ້ອງໄປເອົານ້ຳທະເລມາກັ່ນ ຕ້ອງຈ່າຍເປັນເງິນຫຼາຍພັນລ້ານເດ້. ເຮັດໄດ້ແຕ່ເມຍ ເຮັດໄດ້ຕັ້ງແຕ່ລູກໃພ້ແມ່ນບໍ່ລະ? ບັກທອງລຸນນະ ບໍ່ເທົ່ານັ້ນ ເຫັນບໍ່? ປະເທດອິດສະຣາແອນເຂົາບໍ່ມີນ້ຳ ແຕ່ເຂົາກໍພະຍາຍາມສ້າງນ້ຳໃຫ້ມັນໄດ້ ຂຸດຫານ້ຳໃຫ້ມັນໄດ້. ປະເທດລາວເຮົານີ້ ນ້ຳກໍເຫັນ ແຕ່ແທນທີ່ມັນຊິຮັກສານ້ຳໄວ້ ແມ່ນເປັນມະຫາເສດຖີໄດ້ຮັກສານ້ຳນີ້. ນ້ຳກິນນະ ດຽວນີ້ແພງກວ່ານ້ຳມັນດຽວນີ້ ພວກເຈົ້າຮູ້ຈັກບໍ່? ນ້ຳກິນນ້ຳໃຊ້ນີ້ນະ ນ້ຳອາບນີ້ນະ. ແຕ່ລາວແດງໃຫ້ເຂົາມາຂຸດຄຳ ໃຫ້ມັນເປັນພິດ ໃຫ້ມັນອັນຕະລາຍ ຄົນຕາຍໄວ. ຄົນລາວຕ້ອງອາຍຸສັ້ນ 55 ປີ 60 ປີຕາຍແລ້ວ. ລຸ້ນນ້ອງຂ້າພະເຈົ້າຢູ່ລາວຕາຍເບິດແລ້ວພີ່ນ້ອງ ຕາຍເບິດ. ລຸ້ນໝູ່ລຸ້ນຄູ່ລຸ້ນນ້ອງຕາຍເບິດ. ເປັນຫຍັງຈັ່ງຕາຍ? ເພາະວ່າກິນບໍ່ສະອາດ ຢູ່ບໍ່ສະອາດ ກິນທຸກກິນຍາກ ລຳບາກກາກກຳ. ຂ້າພະເຈົ້າກໍຕິດພະຍາດມາແຕ່ເມືອງລາວ ແຕ່ມານີ້ເຂົາປົວໄດ້ ເຂົາປົວໄດ້ ເຂົາລ້າງທ້ອງລ້າງໄສ້ມານີ້. ເຂົາກວດພະຍາດ ເຂົາກວດເລືອດ ຂະໜາດເປັນພະຍາດມາລາ